ສົມມຸດອັນນີ້ເດ້ສ່ຽວ ສົມມຸດຖາມເນາະ ຖາມໂຕແທ້ຜ່ານມາເນາະ ແລ້ວຮຽນປົວຄົນເນາະ ປົວໄກ່ ປົວໝູ ປົວງົວ ປົວຄວາຍ ໂຊນີ້ບໍ່ໄດ້ບໍ່? ບໍ່ໄດ້ ໂຕກໍຖາມໄປເລີຍນະ ຢ່າມັນເປັນເນາະ ກໍປົວແນວອື່ນໄດ້ ຖາມມັນກໍຫອມເລີຍ ຖາມມາຫອມເໝືອນກັນກ່ອນ ແນ່ກໍຊິຕອບໄດ້ ກໍຮູ້ ຢາກຮູ້ວ່າເລື່ອງປົວຄົນມັນໄດ້ ປົວສັດມັນເປັນແນວໃດ ຜີກັບເຂົາວິນຍານກັບສັດກໍຢາກຄືກັນ ມີແຕ່ເອົາຢາມາສັກເທົ່ານັ້ນ ນັ້ນແຫຼະ ເອົາໄປ ລົງເປັນໝວດເປັນໝູ່ ເລີ່ມຕົ້ນແຕ່ຮຽນພຸ້ນຊະ ເອົາ ເລີ່ມຕົ້ນແຕ່ຮຽນມາ ເຮັດແນວໃດຮຽນນະ ມາຈາກພໍ່ແມ່ ຮຽນກ່ອນ ກ່ອນຊິເປັນໝໍ ໝໍສູດ ໝໍເປົ່າ ໝໍຄາບ ໝໍຫຍັງ ຄູບາອາຈານເພິ່ນສັ່ງເພິ່ນສອນ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ເອົາ ບັດນີ້ກໍມາຢູ່ກັບອາຈານສອງອາຈານ ອາຈານບຸນຍໍນີ້ເປັນຜູ້ຖາມ ຖາມເລື່ອງລາວທີ່ວ່າເປັນໝໍຄາບໝໍຖອດເນາະ. ແມ່ນ ໝໍເຍົາ ໝໍເຍົາ ໝໍຄາບໝໍຖອດນີ້ເຮັດແນວໃດ? ເພິ່ນຊິຖາມ ກ່ອນຊິໄປຮຽນນີ້ເຮັດແນວໃດ? ມີຄວາມທຸກຍາກສ່ຳໃດ? ກ່ອນຊິໄປຮຽນນະ ຄິດແນວໃດໃນໃຈ? ຄິດຢາກໄດ້ ແຕ່ເກົ່າມັນໝູນນີ້ໄດ໋. ໂອ້ ຄິດຢາກໄດ້ ຢາກໄດ້ແນວໃດເດ້? ຢາກໄດ້ປົວບ້ານປົວເມືອງນີ້ນະ ບໍ່ໄດ້ຢາກໄດ້ຂ້າບ້ານຂ້າເມືອງໃດ໋. ມີຜູ້ລ້ຽງຜູ້ກື ຢາກກິນຫຍັງໄດ້ກິນ. ເຂົາໄດ້ລູກລ້ຽງຫຼາຍເດ້ເນາະ. ເດືອນ 11 ເດືອນ 11 ເພັງ. ເປັນມື້ຮຽນ ເປັນມື້ຮຽນ. ຮຽນຈົບຈັກມື້ ວັນເສົາອາທິດບັດນີ້? ບ່ອນຮຽນກໍບໍ່ໄດ້ເຈາະບ້ານໃດ. ໂອ້ ຮຽນໄກເນາະ ໄປປະຫິວ. ໂອ້ ປຸກຮ່າງຮຽບຮ້ອຍ ເຮົາຢູ່ລຸ່ມ ໝູ່ຢູ່ເທິງ. ໂອ້ ຮ່າງກໍສ່ຳພື້ນເຮືອນຕະທໍລົງຫາດິນພຸ້ນ. ຮຽນຢູ່ບ້ານເປັນຫຍັງ? ບໍ່ໄດ້. ໂອ້ ມັນບໍ່ຕິດບໍ່? ໂອ້ຍ ບໍ່ຕິດ ມັນບໍ່ເຂັດ. ມັນບໍ່ເຂັດ ເນາະ ມັນບໍ່ເຂັດ. ຮຽນຢູ່ໃກ້ບ້ານແລ້ວ ຊື່ວ່າບໍ່ເຂັດ. ມັນບໍ່ເຂັດເນາະ. ເອົາບໍ່ສັກສິດແລ້ວໄດ້ ເອົາຕິດໄປຮຽວແຮງແລ້ວນະ. ໂອ້ ແມ່ຍິງກໍບໍ່ໃຫ້ໄປນຳບໍ່? ໂອ້ ເຈົ້າເວົ້າ. ຜູ້ຊາຍທັງໝົດ. ແລ້ວຄືນໜຶ່ງ ຄືນໜຶ່ງສາມເທື່ອຮຽນ. ໂອ້ ຮຽນກາງຄືນ. ໜຶ່ງ 12 ໂມງ ສອງ 2 ໂມງ ສາມ 3 ໂມງ 3 ໂມງເຊົ້າ. ຈົບ. ແລ້ວມື້ຄືນໜຶ່ງຫັ້ນ ຄືນໜຶ່ງ ຈັກຄືນຍັງຈົບບັດນີ້? ຈະພາກັນເວົ້າໄປສຸດກ່ອນ. ໃຫ້ລາວຖາມ ຖາມແລ້ວເຈົ້າກໍຕອບ. ເວລາໄປເຫັນປຶບເນາະ ເສົາຮ້ານເພິ່ນນີ້ ເພິ່ນກໍຕົກພັນຄຸນຮອບໄດ໋. ໂອ້ ງາວສີ່ດວງໄດ໋. ໂອ້. ສັກຈຶກຈຶກ ຕົກພັນຄຸນຮອບເຮົາຈຶກ. ໂອ້ ເພິ່ນກໍນອນທ່ຽງໝົດລະ ເພິ່ນບໍ່ຕ້ອງການ ແລ້ວກໍເພິ່ນບໍ່ປຸກ ແລ້ວກໍນອນຢູ່ຫັ້ນລະ. ສຳບວດໜັກເນາະ. ສາດຄືນໜຶ່ງ. ຕອນໄປຮຽນນະ ເຈົ້າຜູ້ດຽວບໍ່ ຫຼືວ່າໝູ່ກໍໄປນຳ? ຜູ້ດຽວ. ໂອ້ ຊວນໄປຜູ້ດຽວຊິກ່ອນ. ໄປຮຽນເທື່ອລະຄົນ. ໂອ້ຍ ເຂົາໄດ້ມາແລ້ວນະ ຂ້ອຍເອົາຕາມຫຼັງ. ໂອ້ ເພິ່ນນອນ ເຮົາກໍນອນ. ບໍ່ຢ້ານ ເພິ່ນວ່າບໍ່ຢ້ານໃຫ້ກູ. ເພິ່ນກໍນອນເທິງ ໂຕນອນລຸ່ມບໍ່ ຫຼືນອນນຳດຽວກັບພວກອາຈານນຳ? ເຮົານອນລຸ່ມພຸ້ນ. ໂອ້ ສາດພື້ນສາດເຕີຍນີ້. ເພິ່ນລະນອນເທິງເນາະ ເພິ່ນເປັນນາຍເດ້ເນາະ. ເງົາເພິ່ນໃຫ້ໂປກໄມ້ເລີຍລຸກແລ້ວໄດ໋. ໂອ້ ນອນກໍໃສ່ໃຈຢູ່ໄດ໋. ປຸກບໍ່ມີສຽງ ແບບເຄາະໄມ້ເອົາ. ເງົາ ສັນເງົາວັດໂປກ. ໂອ້ ພຸ້ນຜິດລົງແລ້ວ. ລັກສະນະນັ້ນເນາະ ຄວາມສັນຍາເພິ່ນນ່ະເນາະ. ໄປເບື້ອງຕົ້ນທຳອິດແຫຼະ ເພິ່ນມົນນ້ຳແລ້ວກໍເອັດ ຍ້ອຍລົງມານີ້ນະ. ຢາດລົງປອງນີ້ແລ້ວ ເຮົາກໍຕົ້ມກິນ ໄດ້ຢາດທັງສອງຢ່າງກໍກິນ. ກິນແລ້ວກໍເຈາະຄວາມຫູ ກໍລະຍ່ຽວກໍຕາມມັນກິນໂລດ. ຍ່ຽວກໍຢ່າມັນ ຄະແນນນ້ຳຢາດລົງມາ ສັນຍາດີແລ້ວເດ້ຈ້ະ. ໂອ້ ປານນັ້ນເນາະ. ກິນນ້ຳນັ້ນແຫຼະກໍ ເຮົາກໍບໍ່ໄດ້ເຫັນຕາມໜັງສືໃດ. ໂອ້ ນ້ຳຢາດລົງໄປນະ ເຮັດໃດຈັ່ງຮູ້ວ່ານ້ຳຢາດໃຫ້ ເພິ່ນຢາດໃຫ້ກິນ? ເຮັດໃດຈັ່ງຮູ້ວ່າເພິ່ນຢາດໃຫ້ກິນ? ນ້ຳຢາດແລ້ວກໍໂຕ້ງເລີຍ ເພິ່ນບອກເລີຍເດ້. ໂອ້ ຢ້ານວ່າເພິ່ນຖອກນ້ຳ ຢາກຫຍັງກໍຢ່າ. ເພິ່ນບອກໄວ້ແລ້ວເນາະ ເພິ່ນຖອກນ້ຳແລ້ວໂທນ້ຳລາຍລົງມາກໍກິນເນາະ. ຄົບໝົດ ບໍ່ຫຍັງກໍຢ່າ. ບໍ່ກ່ຽວ. ໂອ້ ກິນນ້ຳແລ້ວກໍ ເພິ່ນເວົ້າແລ້ວໄດ໋ ບັດນີ້ຕັ້ງໃຈເດີ. ໂອ້ ກູເວົ້າໃດເວົ້ານຳໄດ໋ ໃຫ້ມັນສຸດ. ເວົ້າສຸດປັບເລີຍ. ເອົາລາວເບິ່ງ. ລາວສຸດປັບ. ໂອ້ ບໍ່ໄດ້ເປັນໜັງສືກໍລາວສຸດເລີຍ. ເອົ້າ ລາວ ເພິ່ນ ລາວໂດຍສະເພາະ ຈື່ໃນໃຈເລີຍ. ໂອ້. ເພິ່ນບໍ່ໄດ້ເລົ່າໃຫ້ຟັງບໍ່ກ່ອນອື່ນນະ? ເພິ່ນເລົ່າກ່ອນ. ເວົ້າໃຫ້ຟັງເທື່ອໜຶ່ງ. ແລ້ວບໍ່ໄດ້ຈື່ແລ້ວ ສາມເທື່ອເພິ່ນລຳໃຫ້. ຕອນບໍ່ທັນໄດ້ກິນນ້ຳມົນນັ້ນ ລາວຖືວ່າບໍ່ຈື່. ໂອ້ຍ ໃຜຈື່ ບໍ່ຮູ້ເລີຍ. ໂອ້. ສາມເທື່ອ. ຮຽນເທື່ອລະຊໍບໍ່ສ່ຽວ ຫຼືຮຽນຊໍດຽວແລ້ວເລີຍບໍ່? ບໍ່ໄດ້ ຮຽນເທື່ອລະໝວດໃດ. ຮຽນເທື່ອລະໝວດຜີ. ເທື່ອລະຊໍມາເອງນະ ຄະແນນມາຈື່ຊໍ ຈື່ໝວດ. ມັນຈັກໝວດແທ້ເນາະ ຜີເນາະ? 12 ໝວດ. 12 ໝວດ. ໂອ້ ປໍ ຈົບ ໂຫຼໜຶ່ງເລີຍ. ຄູ່ໜຶ່ງ 12 ໝວດ. ຈື່ບໍ່? ໄດ້ລະ. ເວົ້າເບິ່ງ ເພິ່ນວ່າເວົ້າສຸດແຈັດ ໄດ້ລະ. ໂອ້ ທັງຖ້າຮຽນຈົບແລ້ວລະ ເຮົາຊິ ກ່ອນຊິເປົ່າຊິຢາວນີ້ລະ ເຮັດແນວໃດ? ພໍ່ຄູວ່າເອົາເຫຼົ້າເດີບໍ່ ຫຼືວ່າບໍ່ໃຫ້ເອົາກໍຢາວເລີຍໄດ້ບໍ່? ຢ່າຟ້າວ ບາດນີ້ ຮອບທີສອງ ໃຫ້ປຸກ. ຜູ້ຜິດເດີ ຄັນເຮົາກໍບໍ່ໄດ້ນອນ ເຮົາຕັ້ງໃຈຢູ່ເດ້. ໂອ້ ເຮັດຄືເກົ່າ. ຄັນເຮົານອນແລ້ວກໍໃຫ້ສາມເທື່ອ ແລ້ວເລີຍໄດ໋ ຈົບເກມ ບໍ່ໄດ້ຫຍັງ. ຖືວ່າເພິ່ນບໍ່ໃຫ້ເລີຍ ບໍ່ໃຫ້ເລີຍລະ. ເຮົາບໍ່ໃສ່ໃຈເດ້ ເວລາເຮົານອນຫຼັບເດ້ ໄດ້ຊະເນາະ. ບໍ່ຫຼັບເດ້ເນາະ ໝູ່ຕື່ນແລ້ວກໍ ໃສ່ໃຈ ສະແດງວ່າຫິວນອນໝົດຄືນມື້ນັ້ນເນາະ. ຄືນນະ ສະແດງບໍ່ໄດ້ ສາມຄືນ ບໍ່ໄດ້ຫຼັບເລີຍ. ບໍ່ໄດ້ຫຼັບ ລຽນຕິດເລີຍ ຄວາມຕັ້ງໃຈນະ. ລຽນຕິດວ່າບໍ່ໄດ້ນອນຈັກຄືນເລີຍ ສາມຄືນລຽນເລີຍ. ເອົ້າ ໄດ້ໃຈເຮົາກໍບໍ່ກ້ອມ ບໍ່ໄດ້ກິນຫຍັງໃສ່ກໍບໍ່ຢາກນອນ ທຳມະດາເລີຍ. ໂອ້ ຄັນແມ່ນຄືດຽວນີ້ກໍດິນໂທລະສັບກໍໄດ້ເລື່ອງຢູ່ອັນນີ້. ເຮົາຕັ້ງໃຈຟັງນະ ນອນ. ໂອ້ ຟັງ ມີບໍ່ເທື່ອເຊືອບຫຼັບໄປ? ບໍ່ມີນະ ເຮົາຢ້ານ ເຮົາກໍຄິດຢ້ານນີ້ແຫຼະເນາະ. ໄຕ່ປະຫິວເອີຍ. ໂອ້ ໄປປະຊາມີແຮງ. ໄປນອນຢູ່ລຸ່ມອີກ. ບັດເພິ່ນນອນຢູ່ເທິງພຸ້ນ. ເອົ້າ ຊ່ຳພື້ນເຮືອນລົງຫາດິນນີ້ແຫຼະ. ໂອ້ ເວົ້າຄວາມໄປເລີຍເນາະ. ຕອນທີສາມນະຈົບ. ເລົ່າໃຫ້ເພິ່ນຟັງກັບໄດ້. ແລ້ວກໍປົດຂ່າຍເພິ່ນຢູ່ເທິງ. ໂອ້ ມີຂ່າຍອີກຢູ່ເທິງພຸ້ນ. ອ້າວ ຂ່າຍເຮົາຂັນຫ້າ ຂ່າຍເພິ່ນຂັນຫ້າ. ຫ້າງ 6 ກີບ. ໂອ້ ໃສ່ຢູ່ເທິງກໍ ຂ່າຍເຮົາກໍຫ້າງ 6 ກີບ. ແມ່ນໃຜເປັນຜູ້ໃສ່ໃຫ້ເພິ່ນຢູ່ເທິງ? ເຮົານີ້ແຫຼະ. ໂຕເອງ ຂ່າຍໂຕເອງອີກ. ເອົ້າ ໄດ້ແລ້ວ ຂຶ້ນມາພີ້. ຂ່າຍໜ້າຈະຖົງໜຶ່ງມັນໜ້ອຍດຽວ. ບໍ່ໄດ້ ມັນບໍ່ຫຼາຍຕອນນັ້ນ ແສນກີບ. ກໍໄລ່ເປັນເງິນ. ອັນນີ້ເພິ່ນບໍ່ໄດ້ເອົາຫຍັງເດ້ ເຮົາເຮັດນຳເພິ່ນເດ້. ເຮັດເຮືອນເຮັດຊານ ລັກສະນະ ປົດຂ່າຍເຈົ້າຂອງແລ້ວ ແລ້ວກໍເພິ່ນວ່າ 3 ປີຢຸດ ບໍ່ໃຫ້ເປົ່າໃຫ້ໝົດ. 3 ປີ 3 ປີບໍ່ໃຫ້ເປົ່າ ບໍ່ໃຫ້ເຍົາ. ໂອ້ ບໍ່ໃຫ້ຖີວ ບໍ່ໃຫ້ລຳ. ໂອ້ ໃຫ້ແອ່ນໝູ່ແອ່ນຄູ່ຢ່າ ທຳມະດາໄດ້. ຖີວກໍບໍ່ໄດ້. ຫື? ຖີວກໍບໍ່ໄດ້ ຖີວກໍບໍ່ໄດ້. ປໍ ເຮັດໄດ້ຈັງ ໂອ້ ລຳກໍບໍ່ໄດ້. ເວລາເຮົາເມົາແລ້ວເຮັດໄດ້ ເມົາກໍຢ່າແອ່ນໝູ່. ຫຼັງຈາກທີ່ແອ່ນໝູ່ ຢາກຮຽກໝາກໍຮຽກ ແລ້ວຢ່າມາຖີວນະ. ແລ້ວກໍແລ້ວນະ. ໝາກໍໝາ ໝາກໍຢ່າລະ. ມັນຜິດປີສັງແທ້ຖີວນະ. ມັນເວົ້າເລື່ອງກອນລຳທັງໝົດ ຖີວກໍໃຜຖີວລຳກໍໄດ້. ໂອ້ ເນາະ ມັນເປັນລັກສະນະນັ້ນເນາະ. ແມ່ນ ເພິ່ນວ່າຕິດຕໍ່ຫຍັງໝົດ ແລ້ວກໍເຊົາ. ເອົາວ່າ ປີ ເພາະມັນຮຽນ ປີທີສາມມາບາດນີ້ ມັນບໍ່ໄດ້ຮຽນ. ບໍ່ເຮັດເອງຂອງນ້ອງໂຕເດີ. ຂ້ອຍ ຂ້າພະເຈົ້າກໍໄດ້ເປັນໝໍອີ່ຫຼີ. ຖືວ່າເພິ່ນນີ້ໄດ້ເປັນໝໍຜ່ານມາ ແຕ່ດຽວນີ້ລະຖືວ່າປົດປ່ອຍແລ້ວ ປົດປ່ອຍແລ້ວ. ຖືວ່າວາງມືແລ້ວວ່າຊັ້ນຊະ. ແຕ່ວ່າເພິ່ນມາເລົ່າໃຫ້ຟັງ. ປີທີສາມມາ ເຮົາກໍອາຍຸປະມານ 18 ປີ. ນັ້ນແຫຼະ ເຮົາຮຽນແຕ່ອາຍຸ 15 ປີ ອາຍຸ 18 ປີ ອາຍຸ 18 ປີເຮົາລະ ຮຽນໝໍ ບໍ່ໄດ້ຮຽນລຳ. ຮຽນໝໍ. ອ້າວ ໝໍກັບລຳນີ້ມີ ໝໍຢາວ ໄປກິນເຫຼົ້າຢາວນຳເຂົາ ຜີປອບມາເຂົາມື້ນັ້ນນະ. ເວົ້າເລື່ອງໄປປົວທຳອິດເນາະ. ໝົດແລ້ວ ຄັ້ງແລກນະ. ພໍ່ຄູ ມັນເປັນຈັ່ງໃດ ຜີປອບເຂົາມັນໂພນ ມັນຄື ກັນເວົ້າຢູ່ຟັງ. ເປັນຄືຈີ້ໆ ນັ້ນບໍ່? ອ້າຍສູ້ເລີຍ ຢາກຮ້າຍອ້າຍສູ້ນະ. ຄັນມຶງເກັ່ງເອົາແກ້ວເຫຼົ້າ ກູໂຍຍາດປາບຜູ້ໃດເຮົາກໍ ຢາກລອງຢູ່ຊ້ຳເນາະ. ໂອ້ ຮຽນມາໃໝ່ເດ້ເນາະ. ອ້າວ ເຫັນເຂົາທ້າແລ້ວກໍບາຍເລີຍ. ເຮັດເກັ່ງແທ້ ເອົາແກ້ວເຫຼົ້ານຳກູນີ້ວະ. ກູຊິປົດຂາຍກູນີ້. ໂອ້ຍ ເຮົາວ່າຢ່າບໍ່ໃຫ້ປົດ ປົດຂາຍ. ພໍ່ຄູບໍ່ເວົ້ານະ. ຢາກໃຜບໍ່ຈັກ ວ່າອັນຜູ້ເພິ່ນເຍົາຫັ້ນ ຜູ້ເພິ່ນເຍົາກ່ອນໜ້າຫັ້ນ ແຕ່ວ່າເຍົານັ້ນ ມັນຫຶນເລີຍ. ຄືດຽວຂ້ອຍຊິຊົນຄົນກຳລັງເຂົາແລ່ນນະ. ໂຕບໍ່ຄິດເຫັນແດ່ເນາະ. ເລື່ອງລະ ປາບແກລອນເຂົາ ເປົ່າແຕ່ຫູ ຍໍລົງມາ ເປົ່າຕີນ ຍໍຂຶ້ນໄປ. ໂອ້ ຍໍນີ້ປອກຂຶ້ນມາ ພວກດູບຢູ່ເລີຍ. ໂອ້ ຜູ້ທີ່ຊ້ຳນຸ່ງສິ້ນເຊຍເອີຍ. ກະດູກ ດູກມາ ມັນເປັນແຂງບໍ່ ຫຼືມັນເປັນອ່ອນຢູ່ ມາເອົາໂຕຫຼັງມືນີ້. ຕາຍແລ້ວ ກູຕາຍແລ້ວວ່າ ຕາຍເມືອແມ່ວ່າເຂົາ. ເຮົາຈະບໍ່ໄດ້ວ່າຫຍັງ ເມືອແມ່ເຂົາ ເມືອແມ່. ຫາເຕະອອກແລ້ວ ໂອ້ຍ. ເລີຍເຊື່ອ ເຊື່ອເລີຍບັດນີ້. ເອີ ລູກແຂ້ວມາເສີຍ. ນັ້ນລະກວ່າຊິໄດ້ເປັນໝໍນະ. ໂອ້ ລອງເທື່ອທຳອິດຫັ້ນເນາະ. ເອີ. ໂອ້. ມັນຈັບຂຶ້ນມາແລ້ວ ມັນເປັນຄືເອັນພູນີ້ບໍ່ ຫຼືມັນເປັນ ມັນດຸດໄປເລີຍ ຢູ່ໃດຊິເອີຍ ກະດູກຢູ່ ກະດູກ ຢູ່ແບບໜູສິ້ນນະ. ໃຫຍ່ສ່ຳໃດນະ? ພໍດີສ່ຳໜູສິ້ນ ສ່ຳໜູ ໃຫຍ່ເລີຍ ສ່ຳໜູສິ້ນ ໃຫຍ່ເຕີບເລີຍ. ບໍ່ຊັ້ນມັນບໍ່ຕາຍແລ້ວຄົນເນາະ ຜີປອບເນາະ. ໂອ້. ມັນໄປເຂົ້າທາງໃດເນາະ? ສົມມຸດຈະ ບໍ່ຈັກອັນນັ້ນກະ ບໍ່ໃຫ້ສູນເຮົາ ເຮົາແຈ້ງບໍ່ໄດ້ນະ. ເອີ ວ່າຢ່າມາເຂົ້າທາງຫົວທາງກອກປາກເນາະ. ບັດນີ້ຄົນເຈັບຄົນເປັນເອົາແລ້ວ ເຂົາມາຫາແລ້ວບັດນີ້ເນາະ. ຢາກໄປເຮັດສາວກໍບໍ່ໄດ້ໄປ. ໂອ້. ວັນສິນວັນພອນ ໃຫ້ມັນໄດ້ຄົບໝົດແລ້ວ ເຮົາໄດ້ຄົບໝົດເລີຍທຸກຢ່າງ. ຄາຖາເປົ່ານີ້ ໄດ້ໝົດທຸກຢ່າງເລີຍໄດ້. ນັບແຕ່ເປົ່າເດັກນ້ອຍ ໄຂ້ດິນ ນັບແຕ່ ໂອ້ຍ ກ້າວ ຍິງຢາກກິນກ້າວຄວາຍ ຊາຍຢາກກິນກ້າວໝູ ເດັກໆນ້ອຍ ໄດ້ເບິດ. ແລ້ວກໍເພິ່ນສັ່ງວ່າ ຜີໃນໄຮ່ໃນນາ ມັນບໍ່ແມ່ນແຕ່ສ່ຽງເອົາສານເດີ ມັນຂຶ້ນກັບໂຄ້ງສະດານ. ທັງເຮົາສ່ຽງ ທັງເຮົານຶກ ຢຸດໂລດຜີ. ໂອ້. ເຮົາສ່ຽງ ຜີດິນໄຮ່ຕິດຄາ ດິນນາຕິດແດນ ເຮົາສ່ຽງບໍ່ໄດ້ກໍຄືວ່າບໍ່ຂຶ້ນກັບໂຄ້ງສະດານ. ເຖິງຖ້າວ່າມັນຜີບໍ່ມາແລ້ວ ເຮົານຶກໃນໃຈໂຕຜູ້ເຈົ້າຜູ້ສ່ຽງ ມັນເປັນແນວໃດເນາະ? ຮູ້ສຶກວ່າເປັນແນວໃດ? ບໍ່ຖືກຮີດມັນໃດ. ໂອ້. ຄືດຽວເຮົາແອ່ນດຽວນີ້ລະ ແອ່ນດຽວກໍໄດ້. ເຖິງຖ້າຮູ້ຈັກຮີດມັນເປັນແນວໃດໃຫ້ບັດນີ້? ໂອ້ ມັນກໍວູດໄປວູດມາຢູ່ຫັ້ນແຫຼະ. ມັນເປັນຄືວ່າເຮົາໜາວນີ້ບໍ່? ບາດມາອິງ. ໂອ້. ອິງໆຢູ່ ອິງໆຢູ່ຫັ້ນລະ. ເວລາເຮົາສ່ຽງເອົາສານນັ້ນ ເວລາເຮົາຈະເອີ້ນໝວດນັ້ນໝວດນີ້ມາ ເຮັດໃຫ້ເຮົາຍັງຈື່ຊື່ເຂົາ. ໂອ້ ຈື່ແລ້ວ ຈື່ຊື່ຜີ ເຮັດໃຫ້ຈື່. ບໍ່ແມ່ນເອີ້ນຊື່ເລີຍ ເອີ້ນແຕ່ບິກກັບໝໍຫຼວງປາກເວົ້າ ໝໍທ້າວປາກຈານີ້. ນາງງໍຖືໄຂ່ແດງ ນາງແພງຖືໄຂ່ແກ້ວ. ແລ້ວກໍໝໍຂັບພ້ອມ ໝໍລຳພ້ອມພ້ຳ ໝໍລຳພ້ອມ ແຄ່ນ້ອຍເສຍລະວາມ ແລ້ວກໍເອີ້ນໄປເລີຍລະ. ໂພະມັນບໍ່ນະ? ເປກັນ ຈຸນີ້ແຫຼະ ປະບໍ່ໄດ້ຈຸນີ້ ເບິ່ງຈຸນີ້ມາແລ້ວ ຖືບໍ່ໄດ້ເຍົາ ພໍມັນຫັ້ນນະ. ໂອ້ ແລ້ວກໍລູກມັນຫຼາຍ ເປກັນ ນ້ອຍກໍດັບແລ້ວບາດນີ້ ຫູໜວກຕາບອດ ເອົາມາປິ່ນມາປົວນະ. ໂອ້ ຕາບອດແລ້ວຈັ່ງເຫັນເນາະ. ຖ້າວ່າເຮົາບໍ່ຈະເອີ້ນມາໝົດໂຄ້ງກໍໄດ້ ເຮົາເອີ້ນໝໍຂັບໝໍລຳ ອັນ ໝໍຫຼວງໝໍເຖົ້າ ແລ້ວກໍໝໍຂັບໝໍລຳ ນາງອໍນາງແພງ. ແລ້ວກໍ ຊູແບກໜ້າຄາບແບກຫຼັງນີ້ໄດ້ເອົາມາໄດ໋ນີ້ ຈູນີ້ ຕາຫຼັກຢ້ຽມໃນ ຕາສາຍຢ້ຽມນອກນີ້ເອົາມາ ໝວດທອດນີ້ເນາະ. ເອົາຈູສີ່ໝວດນີ້ມາລະ ສ່ຽງໄດ້ເຂົ້າສານນະ. ຜູ້ອື່ນລະມັນເອົາມາກໍສ່ຽງບໍ່ໄດ້ເນາະ. ບໍ່ກໍບໍ່ວ່າ ສົມມຸດຈູນີ້ມາສ່ຽງເຫັນລະນີ້ ຈູສີ່ໝວດນີ້ມາສ່ຽງເຫັນແລ້ວລະ ເອົາຈູອື່ນມາປົວໄດ້ ຈູນີ້ປົວບໍ່ໄດ້. ເພິ່ນນະໃຊ້ລູກນ້ອງເພິ່ນນະປົວເນາະ. ອັນນີ້ມາເບິ່ງມາແຍງໃຫ້ເຫັນຊື່ ເພິ່ນເປັນນາຍເນາະ ມາກວດຢູ່ວ່າຈັ່ງໃດ ກວດຕົວຈິງ ແພດໃຫຍ່ເນາະ. ຄືດຽວ ໂຕນີ້ດັອກເຕີ ແມ່ນລະ ຈົບກຶບໃສ່ຫົວຈ້ຳມັນຈ້ຳນີ້ ໂຕຮູ້ລະ ໂຕສັ່ງນ້ອງ ໂຕຮຸ່ນມາເຮັດນະ ມາສັກຢາເນາະ. ວາງຢາຕົວນັ້ນນີ້ເດີສູເດີ. ໃນນັ້ນໄດ໋ ເພິ່ນຮູ້ຈັກເປັນຫຍັງເພິ່ນບໍ່ປົວເນາະ. ເພິ່ນບໍ່ເຮັດໄດ໋. ຈຸນີ້ບໍ່ ກະລາບປົວກໍບໍ່ດີນະ ແນວຄາບກະດູກໄກ່ອອກຈາກໂຕ ສົມມຸດວ່າ ຜີຍິງກໍຄາບມູນຜີອອກຈາກໂຕ ບໍ່ດີດອກ ຈຸນີ້ນະ. ຜີຈຸແພ້ແດງບໍ່ຄອງຄໍຄອຍບໍ່ຄືຜີເຮັດນະ. ຈຸນີ້ນະໜັກນະ ຈຸນີ້ນະ. ໂຕນີ້ລະໝວດສະຫຼາງບໍ່? ໝວດສະຫຼາງ ເອົາຫຸ່ນເອົາຫ້ອຍເອາະນະ. ເຮັດຈັບປອບລະ ຈຸອັນຂີ້ມເຂົ້າ. ມີບໍ່ ອັນແບບວ່າໝວດຜູ້ສາວມັກມິກແດ່ ບໍ່ມີບໍ່? ໂອ້ຍ ແຮງຫຼາຍແລ້ວນະ ຫຼາຍເນາະ. ຈຸໝໍຄຳໝໍລຳນີ້ທັງໝົດອັນນີ້ ໂຕໝວດຜູ້ສາວມັກນະ. ແບບວ່າຈັກສ່ຽງວ່າ ເຫັນ ຢາກມີບໍ່ບ່ອນຮຽນວ່າ ໜຶ່ງລະເຮົາສ່ຽງໄປລະເຫັນແບບເຂົາຫຼິ້ນໝາກປຸງໄກ່ປຸງຫຍັງ ເຫັນໂຕ ໂອ້ຍ ບໍ່ໄດ້ ບໍ່ໄດ້ ຄືເວົ້າລະຊິວ ບໍ່ມີເນາະ ບ່ອນດີກໍຫຼາຍ ບ່ອນຕາຍກໍຫຼາຍ. ໂອ້ຍ ຢາກເຫັນວ່າຢ້ານມັນມີ ບໍ່ໄດ້ ບໍ່ໄດ້ ບໍ່ຊາກັນຮູ້ທີ່ເຊັ່ນ ຢ້ານເຫັນ ຈັກປີກັນເປັນໝໍ ຄຳຫຸ່ນໄດ້ກັນໂຕກໍຢູ່ບໍ່ໄດ້ ມັນນີ້ຂາດ ຜູ້ລະຄົນກໍ ຜູ້ລະຄົນເຄີຍຍິງກະດູກໄກ່ ເຂົາກໍກະດູກໄກ່ຍິງ. ເຂົາສອນອັນຍິງນີ້ ເຂົາສອນສະເພາະບໍ່ ຫຼືວ່າຜີນັ້ນບໍ່ຍິງ ຫຼືວ່າບໍ່ໄດ້ສອນບໍ່ ຫຼືຮຽນໂດຍສະເພາະໂດຍຍິງ? ຖາມຕົວນີ້ກໍບໍ່ຮູ້ເດີ ຕົວນີ້ກໍບໍ່ໄດ້ຮຽນ ກໍບໍ່ຮູ້. ບໍ່ໄດ້ຮຽນຕົວຍິງເນາະ ຮຽນຕົວປົວເນາະ. ຮຽນຕົວປົວ ແມ່ນແຫຼະ. ຄັນວ່າເລື່ອງຜີປອບນີ້ ລັກສະນະນີ້ນະ ມີບໍ່ຜີມາຍິງ? ເຮົາຄົນນີ້ ຢູ່ຈຸດໃດກັນຮູ້ໝົດ. ມັນຢູ່ຕ່ຳຢູ່ສູງ. ການຂຶ້ນເບິ່ງຄ້າຍ ການລົງມາ ສຽງແມ່ນກໍ ຍ່ຽງແວ່ນເບິ່ງນະ ສຽງແມ່ນກໍສານພີ່ເນາະ ເອົາແມ່ນກໍສານໄປລ້າງບໍ່? ພີ່ແວ່ນພີ່ໜັກ. ໂອ້ ແວ່ນອີ່ຫຼີນີ້ບໍ່ ຫຼືແວ່ນມື? ແວ່ນອີ່ຫຼີເລີຍ ແວ່ນອີ່ຫຼີ. ຍ່ຽງເບິ່ງ ຖືວ່າສະພາບຫຍັງລະ ຖືວ່າເປັນ ມັນຢູ່ທາງໃດກໍຮູ້ເນາະ. ຮູ້ ມັນຢູ່ຈຸດໃດ ເຮົາປັບແລ້ວເຮົາໂກກແລ້ວລະ ຜູ້ເຈັບກໍ ມັນລັກສະນະນັ້ນເນາະ. ແລ້ວນີ້ຮູ້ບໍ່ວ່າ ເສຍດາຍນະ ເຮົາຍັງເວົ້າຢູ່ນີ້ ຮູ້ບໍ່ວ່າ ສົມມຸດວ່າຜີປອບນີ້ມັນບໍ່ທັນໄດ້ເຂົ້າຄົນ ແຕ່ວ່າຮູ້ບໍ່ວ່າຜູ້ນັ້ນເປັນຜີປອບ ຜູ້ນີ້ເປັນຜີປອບນະ ຮູ້ບໍ່ເປັນນະກະ? ບໍ່ ບໍ່ຮູ້ເນາະ ບໍ່ສາມາດຮູ້. ຮູ້ກໍຮູ້ນຳບ້ານເມືອງເວົ້າຫັ້ນແຫຼະ. ຜູ້ນັ້ນຜູ້ນີ້ ແມ່ນຄວາມຈິງຮູ້ ແມ່ນເຮົາກໍບໍ່ຮູ້. ຖ້າມັນເຂົ້າ ເຮົາເຮັດແລ້ວມັນອອກປະ ຈັ່ງວ່າ ຍັງຮູ້. ຄັນວ່າອັນນີ້ ສົມມຸດວ່າຮູ້ຢູ່ ຮູ້ຢູ່ວ່າຜູ້ນີ້ເປັນຜີປອບ ແຕ່ວ່າບໍ່ກ້າເວົ້າເນາະ. ລັກສະນະນັ້ນແຫຼະ ຖາມອີກວ່າ ສົມຖ້າຜີປ່າມາຢາວແລ້ວ ບ່ອນມີໄຫເງິນໄຫຄຳກໍເຫັນບໍ່? ບໍ່ຄິດກໍໄດ້ ຢ່າເລີຍ ມັນບໍ່ຮັກບໍ່ມີນະຊິ ຢ່າເລີຍ ຢອກໃຫ້ຜີປອບ ຢ່າຢູ່ຈັກ ອ້າຍບໍ່ເຊື່ອ ໄດ້ ອ້າຍບໍ່ເຊື່ອ ມັນເປັນ ບາດນີ້ກໍຄືໂຕໄປນັ່ງປີ້ງ ກັນບ້ານ ມາແຕ່ເບິ່ງ ຍ່ຽງແວ່ນຍ່ຽງຫວີເບິ່ງເລີຍ ຜີປອບໂຕລົງໂພງໂຕໃຫຍ່ເດີ ຊິໂຕເຮັດໃດເຮັດ ຊິໂຕຢູ່ປີ້ງກໍປີ້ງ ຊິໂຕຢູ່ປູກໍປູ. ກັນລະມື້ລະໄດ໋ ຊິໂຕກໍເວົ້າ ເພິ່ນເຄາະມາ. ກັນບໍ່ໄດ້ຊົນນຳໃຜເດີ ຜູ້ໃຫຍ່ເວົ້າເອີຍ ເພິ່ນໄດ໋ ໂອ້ ຄືຊິໂຕກໍວ່າ ໂອ້ຍ ເຈົ້າພາຍ ຂໍຖອນ ຂໍປີ້ງ ຂໍປູ ຂໍຊຳລະຜ້າແພເນາະ ເພິ່ງຜ້າລະອີງ ຮີດມີປອງຄອງມີໄຫ້ ເອົາຮີດເອົາຄອງໃຫ້ເພິ່ນນັ້ນເນາະ ໃຫ້ບັກຫຼ້າເດີ ແນວໃດ ບັກຫຼ້າກໍເວົ້າແລ້ວລະ ເງິນຕົວນັ້ນຕົວນີ້ແຫຼະເນາະ. ບໍ່ໄດ້ ອັນ ຍັງມີຂໍ້ໜຶ່ງທີ່ວ່າຢາກຖາມ ກໍຢາກຖາມຫຼາຍຂໍ້ຢູ່ ແຕ່ວ່າຍັງຍ້ອນໄປຕັ້ງແຕ່ຮຽນຈົບມາໃໝ່ໆເນາະ. ໂດຍ ໂດຍ ຕາມໄດ້ຍິນທີ່ເຂົາເຈົ້າວ່າ ຮຽນຈົບມາໃໝ່ໆນີ້ ເພິ່ນໃຫ້ລອງກ່ອນ ບໍ່ແມ່ນບໍ່? ແມ່ນ ຈຸນັ້ນຈຸເຮັດ ໃນນັ້ນ ພວກທີ່ວ່າຮຽນລອງ ຂ້ອຍບໍ່ໄດ້ຮຽນໄປ ຕາມທີ່ໄດ້ຍິນ ແມ່ນ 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 ບໍ່ໄດ້ຮຽນຄາເນາະ ກໍບໍ່ຮູ້ເນາະ. ຄັນບໍ່ໄດ້ຮຽນຄາ ຮຽນປົວນີ້ ຮຽນປົວແລ້ວຖືວ່າມາປົວ ມາປົວ ໂດຍສະເພາະ ດອກຈິກບານຢູ່ໃຕ້ງາລ້ານ ດອກຈານບານຢູ່ໃຕ້ງາເຂົ້າ ດອກກະມາບານຢູ່ຕີນຜົມນີ້ ເອົ້າ ຜ້າລົງຕຸກລະງາມ ຜ້າລະເກງ ຂີ່ຊ້າງໂຕກ້າ ຂີ່ມ້າໂຕດີ ໃຜເວົ້າ ເບົາວອດໃນກະຕູນະ ສະຫວ່າງຕືດ ສະຫວ່າງຕືດ ຄືບໍ່ໄດ້ເປັນຫຍັງນີ້ ໄດ ມັນຫຍັບເຂົ້າເທື່ອເລັກເທື່ອນ້ອຍຫັ້ນນະ ຄັນບອກຕົງແລ້ວກໍບໍ່ໄດ້ເນາະ ບໍ່ໄດ້ ປົກໆຢູ່. ແລ້ວປີໃໝ່ມາກໍໄດ້ລົງອີ່ຫຼີໄດ ພັດແລ້ວໄດ. ສົມມຸດອັນນີ້ເດ້ສ່ຽວ ສົມມຸດຖາມເນາະ ຖາມໂຕທີ່ຜ່ານມາເນາະ ແລ້ວຮຽນປົວຄົນເນາະ ປົວໄກ່ ປົວໝູ ປົວງົວ ປົວຄວາຍ ໂຊນີ້ບໍ່ໄດ້ບໍ່? ບໍ່ໄດ້ ໂຕກໍຖາມໄປເລີຍນະ ຢ່າມັນເປັນເນາະ ກໍປົວແນວອື່ນໄດ້ ຖາມມັນກໍຫອມເລີຍ ຖາມຫອມມັນກໍໃນກ່ອນແນ່ ກໍຊິຕອບໄດ້ ກໍຮູ້ ຢາກຮູ້ວ່າເລື່ອງປົວຄົນມັນໄດ້ ປົວສັດມັນເປັນແນວໃດ ຜີກັບເຂົາວິນຍານກັບສັດຄືຈະຄືກັນ ມີແຕ່ເອົາຢາມາສັກເທົ່ານັ້ນ ນັ້ນແຫຼະ ເຮົາກໍຊິໄດ້ລົງເປັນໝວດເປັນໝໍ. ເອົ້າ ຖືວ່າຈົບແລ້ວບໍ່ ເລື່ອງນີ້ບັດນີ້ເນາະ? ຈົບແລ້ວ ຈົບແລ້ວ ເອົ້າ ຖືວ່າເລື່ອງທີ່ເພິ່ນເລົ່າມານີ້ກະ ເພິ່ນກໍເຄີຍເປັນໝໍຄາບໝໍທອດ ແຕ່ວ່າຕອນນີ້ເພິ່ນໄດ້ວາງມືເປັນທີ່ຮຽບຮ້ອຍ.